າຍດີ ມື້ນີ້ຊິມາເລົ່ານິທານເລື່ອງບັກກິນເຂົ້າສາມຫວດໄດ໋. ຄືວ່າແຕ່ກີ້ແຕ່ກ່ອນນັ້ນ ມີຄອບຄົວໜຶ່ງເນາະ ໄດ້ລູກຄົນໜຶ່ງ ບັງເອີນລູກຄົນນັ້ນພັດກິນຫຼາຍໂພດຫັ້ນນາ ກໍເລີຍກິນເຂົ້າສາມຫວດ ເລີຍຕັ້ງຊື່ວ່າບັກສາມຫວດ ຫັ້ນນາ. ເຊົ້າຫວດໜຶ່ງ ເພນຫວດໜຶ່ງ ແລງກໍຫວດໜຶ່ງ ໂອ້ ໃຜຊິລ້ຽງກຸ້ມເນາະ ເວົ້າ ກໍເລີຍພໍ່ແມ່ປຶກສາກັນ ເຮັດໃດລູກເຮົານີ້ ເຮົາລ້ຽງບໍ່ໄຫວບໍ່ກຸ້ມແລ້ວ ເຮົາກໍທຸກຍາກຂາດເຂີນເລີຍເນາະ ກິນເຂົ້າມື້ລະສາມຫວດສີ່ຫວດ ບໍ່ໄຫວແລ້ວເຮີ້ຍ. ເອົ້າ ເຮັດຈັ່ງໃດ ກໍບໍ່ມີທາງຊິແກ້ເນາະ ມີແຕ່ທາງຜົວອອກຄວາມຄິດເຫັນວ່າ ເຮົາກໍມີແຕ່ເອົາໄປໂພດເຮີ້ຍ ເອົາໄປໂພດ. ໂພດກໍໂພດ ເມຍວ່າ ໂພດກໍໂພດ ໂພດແລ້ວ. ບາດນີ້ທາງຜົວເລີຍອອກແຜນ ອອກແຜນການວ່າ ລູກເອີຍ ວ່າ ລູກກະ ເອີຍ ວ່າ ຫຍັງພໍ່ ວ່າ ມື້ນີ້ພໍ່ຊິພາເຈົ້າໄປອັນນັ້ນ ໄປໃສ່ເບັດ ວ່າ ໃສ່ເບັດໃສ່ກ້າງ ໄປ ເຮົາໄປຂຸດເຫຍື່ອກ່ອນ ວ່າ ໄປກໍໄປ ວ່າ ລູກວ່າ. ຫຼັງຈາກຂຸດເຫຍື່ອໄດ້ແລ້ວ ບາດນີ້ 3-4 ໂມງຈຶ່ງພາລູກໄປໃສ່ເບັດ ໄປໃສ່ເບັດ ບາດນີ້ ອ້າວ ໄປແລ້ວ ໄປຮອດປ່າໂຕໜຶ່ງກັບຫ້ວຍໂຕໜຶ່ງ ກໍເລີຍ ໄປລູກເອີຍ ຂີ່ຄໍພໍ່ຂ້າມ ພໍ່ກໍແບກລູກໃສ່ຄໍຂ້າມໄປຝັ່ງພຸ້ນແຫຼະ ໄປຝັ່ງພຸ້ນ. ພໍ່ກໍວາງແຜນໄວ້ເດ້ ວາງແຜນວ່າຊິເອົາລູກໄປໄວ້ຢູ່ຝັ່ງພຸ້ນ ແລ້ວກໍຊິປະຢູ່ຝັ່ງພຸ້ນເນາະ. ຫຼັງຈາກໄປຮອດຝັ່ງພຸ້ນແລ້ວກໍ ໂອ້ຍ ວ່າ ເຈົ້າຖ້າຢູ່ນີ້ລູກເດີ ວ່າ ພໍ່ລືມກະປຸກເຫຍື່ອຢູ່ພາກພຸ້ນ ວ່າ ພໍ່ຊິລອຍຂ້າມໄປເອົາກ່ອນ ເຈົ້າຖ້າຢູ່ເດີ. ລູກກໍ ຖ້າກໍຖ້າ ວ່າ ລູກກໍຖ້າແຫຼະ ຖ້າມາກໍ ຫ້ວຍ ມັນກໍຈົນຄ່ຳ ຕາເວັນຕົກດິນ ຈົນນົກນອນແຫຼະ ຕາເວັນຕົກນົກນອນ ພໍ່ບໍ່ມາເອົາຈັກເທື່ອ. ຕັດຕອນໄປເລີຍບາດນີ້ ຕັດຕອນໃຫຍ່ ຜ່ານໄປ 10 ກວ່າປີ ກະລູກກໍປະມານ 15 ປີເນາະ 15 ປີມັນກໍໃຫຍ່ລູກເນາະ ໃຫຍ່ ບັກສາມຫວດນະ ໃຫຍ່ ມັນກໍໃຫຍ່ຍ້ອນແບບມັນຫາກິນຂອງທຳມະຊາດ ແລະ ສັດປ່າ ຫຼືວ່າກິນແບບຂອງທຳມະຊາດລະ ແນວໃດກິນໄດ້ ບໍ່ເບື່ອບໍ່ຕາຍ ມັນກໍກິນໄປ ມັນເລີຍໃຫຍ່ແຂງແຮງ ຄົນກິນຫຼາຍເນາະ ເວົ້າໃສ່ຊື່ບັກສາມຫວດ ມັນກ້າມມັນກໍໃຫຍ່ສ່ຳບຸດສະລີເຊັງຕຶງ. ບາດນີ້ມັນຢູ່ໃນປ່າໃນດົງມາ 15 ກວ່າປີ 10 ປາຍປີມາ ບາດນີ້ມີຄົນໜຶ່ງຂັບກຽນມາ ຂັບກຽນມາຕຶກໆ ມັນເຫັນ ເຫັນແລ້ວມັນກໍຊິອອກແຜນປຸ້ນແລ້ວບາດນີ້ນະ ມັນຊິອອກແຜນປຸ້ນແລ້ວແມ່ນໃດ ມັນເລີຍໃຊ້ຄວາມແຮງຂອງມັນນະ ໄປລົ້ມໄມ້ຍູງ ລົ້ມໄມ້ຍາງ ລົ້ມ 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 ຕຸ້ມ ແຖວປ່າຫັ້ນ ນົກໜູສັດປີກທັງຫຼາຍ ສັດປ່າແຕກກະຈາຍໝົດຫັ້ນນະ ສຽງຮ້ອງຈອກໆ ແຈວໆ ແຊວໆ ກົງຕົ້ນໄມ້ຍູງໄມ້ຍາງລົ້ມເລີຍ ຕົ້ນໄມ້ໃຫຍ່ລົ້ມເລີຍ. ຈາກນັ້ນມັນກໍລາກມາຕາມປ່າຕາດົງ ມືຊ້າຍຈັບໄມ້ຍູງ ມືຂວາຈັບໄມ້ຍາງ ມາ ນົກໜູສັດປີກແຕກອື້ນ ສັດປ່າທັງນັ້ນ ມັນມາຂວາງທາງ ປຸ້ງ ມັນຂວາງໄວ້ຢູ່ໃນທາງ. ໝໍຂັບກຽນກໍມາແລ້ວ ເລີຍ ໃຜມາເອົາໄມ້ມາຕັນທາງນະ ເບິ່ງ ລົງໄປເບິ່ງກ່ອນນະ. ຫຼັງຈາກລົງໄປເບິ່ງແລ້ວກໍ ໝໍກໍຮ້ອງຂຶ້ນມາວ່າ ຜູ້ໃດເອົາໄມ້ມາຕັນທາງນີ້? ໝໍສາມຫວດກໍ ຫ້ວຍ ເຂົ້າແຜນທັນທີ ອອກມາສະແດງໂຕ ຂ້ອຍນີ້ແຫຼະ ມາຕັນທາງນີ້. ໝໍຄົນຂັບກຽນເວົ້າວ່າ ຂ້ອຍບໍ່ເຊື່ອເຈົ້າດອກ ເຈົ້າຊິເອົາໄມ້ຍູງໄມ້ຍາງມາລັດທາງຂ້ອຍນີ້ ບໍ່ເຊື່ອລະພະນັນບໍ່? ໝໍສາມຫວດວ່ານະ. ເອົ້າ ພະນັນກໍພະນັນວ່າ ໝໍຄົນຂັບກຽນ ຄັນຂ້ອຍເອົາໄມ້ອອກໃຫ້ເຈົ້າໄດ້ນີ້ ເຂົ້າຂອງໃນກຽນເຈົ້າຫັ້ນ ມາໃຫ້ຂ້ອຍໝົດ ສະບຽງອາຫານເຈົ້າຫັ້ນ. ໄດ້ ໄດ້ວ່າ ເຈົ້າຂອງກຽນວ່າ ໄດ້ ຄັນໃນເມື່ອມຶງເອົາອອກບໍ່ໄດ້ແລ້ວກໍ ມຶງຫັ້ນ ກູຊິເອົາໄປຂາຍເລີຍວ່າ. ໂອເຄ ປານນັ້ນ. ຈາກນັ້ນມັນກໍລາກອອກມາແລ້ວ ລາກມາໄດ້ ໂອ້ ມັນອອກໄດ້ອີ່ຫຼີ ສຸດຍອດອີ່ຫຼີ. ເລື່ອງນີ້ສຸດຍອດຂະໜາດ ອອກມາໄດ້ເສີຍ ຄວາມແຂງແຮງ. ໂອ້ ແມ່ນຄວາມມຶງ ເກັ່ງ ອອກມາ ຫຼັງຈາກນັ້ນແລ້ວກະ ໝໍນັ້ນກະເສຍງົວເສຍກຽນໃຫ້ມັນໄດ໋ ໝໍນັ້ນກະໄດ້ ເສຍງົວເສຍກຽນໃຫ້ມັນ ເສຍແບບເຂົ້າຂອງມັນໝົດນັ້ນແຫຼະ. ເຂົ້າໄປໃນບ້ານບາດນີ້ ເຂົ້າໄປພັດພໍດີເຈີນາຍບ້ານກຳລັງເຕົ້າໂຮມກັນກັບລູກບ້ານວ່າ ຊິແກ້ບັນຫາເຮັດຈັ່ງໃດ ຄົນກະຕາຍ ຕາຍໃນໝູ່ບ້ານ ຕາຍຍ້ອນລົງໄປອາບນ້ຳໃນໜອງນັ້ນ ແຕ່ໜອງນັ້ນພັດມີແຂ້ນະ ມີແຂ້ ມີຜູ້ໃດລົງອອກ ຜູ້ໃດລົງໄປອາບກະຕາຍ ຕາຍ ຕາຍໝົດ. ໂອ້ຍ ເຮົາຊິເຮັດໄດ້ວິທີແກ້ ໝໍເລີຍອອກຄວາມ ມັນເລີຍຄິດໃນຫົວ ມັນເຄີຍເຈີມາເດ້ ໝໍຜູ້ຄົນຂັບກຽນ ມັນເຈີບັກກິນເຂົ້າສາມຫວດຢູ່ໃນປ່ານີ້ ມັນເລີຍເວົ້າວ່າ ເຮົາມີຄົນໜຶ່ງຊິແຂງແຮງວ່າ ມັນແກ່ມາຍຸງມາຍາງ ມາຍັງໄດ້ ກົນຍັງໄດ້ ມັນຕ້ອງມາປາບ ມຶງໄປນຳເອົາມາ. ໄປນຳມາແລ້ວ ໄປເຊີນມັນມາແລ້ວ ຕັດຕອນໄປເລີຍ ຕັດເລີຍເນາະ ຕັດຕອນອັນນັ້ນເອົາມາເລີຍ. ມາແລ້ວນະ ອ້າວ ລົງໄປຂ້າແຂ້ ຂ້າຈໍລະເຂ້ຂ້ອຍແດ່ວ່າ. ໂອເຄ ມີໂອເຄພ້ອມໄດ໋ ລຸ້ນເກົ່າມີໂອເຄພ້ອມ. ເອົ້າ ບໍ່ເປັນຫຍັງ ເອົ້າ ໄດ້ວ່າ ກ່ອນຂ້ອຍຊິລົງໄປຂ້າແຂ້ໃຫ້ເຈົ້າຫັ້ນ ເຈົ້າຕ້ອງໜຶ້ງເຂົ້າໜຶ້ງນ້ຳ ຂ້າງົວຂ້າຄວາຍ ອາຫານສັດປ່າ ອາຫານການກິນມາໃຫ້ຂ້ອຍກ່ອນ ຂ້ອຍຊິກິນແລ້ວ ອີ່ມແລ້ວ ຂ້ອຍຈະລົງໄປຂ້າໃຫ້ເຈົ້າ. ໂອເຄ ເອົ້າ ຈະເປັນເຮັດໃຫ້ມັນ ມີໂອເຄອີກແລ້ວ ນິທານເລື່ອງນີ້ມີໂອເຄ. ເອົ້າ ລົງໄປ ມັນກິນອີ່ມແລ້ວ ມັນກະລົງໄປຍ່າງລົງໜອງ ຍ່າງແບບຄົນແຂງແຮງເນາະ ເວົ້າ ຍ່າງລົງໄປ ກ້າມເປັນມັດເປັນມັດ ບຸດສະລີວ່າແລ້ວ ລົງໄປນະ. ລົງໄປແລ້ວ ໝໍແຂ້ກະມາແລ້ວ ຈໍລະເຂ້ມາ ໂດດມາໃສ່ມັນ ວ້າ ມັນຫຼີກວັບ ມັນຈັບຫາງປັບ ໄດ໋ ມັນຈັບຫາງໄດ໋ ຈັບຫາງ ມັນຫວີແກ່ງ ປຸ້ມ ປຸ້ມ ແກ່ງຊ້າຍແກ່ງຂວາ ແກ່ງຊ້າຍແກ່ງຂວາ ມັນໝູນເລີຍໄດ໋ແຂ້ນະ ມັນຄວາມແຂງແຮງ ມັນໝູນເລີຍ ປິ້ວ ຂຶ້ນໂຄກ ຕາຍກໍຈີດຫຼອນແອແຂ້ໂຕນັ້ນ. ເອົ້າ ນິທານເລື່ອງນີ້ ນິທານເລື່ອງບັກກິນເຂົ້າສາມຫວດເດີ ພໍ່ແມ່ພີ່ນ້ອງເຮົາເອີຍ. ຈັ່ງໃດກະຟັງກັນໄປ ແລ້ວກົດໄລກົດແຊເດີ. ຂອບໃຈ.